ທຸກຄົນຮູ້ແລ້ວບໍ່ວ່າກະດານເທຣດຂອງ XR Trade ສາມາດເທຣດສະປອດໄດ້ ຫຼືວ່າການຊື້ຫຼຽນຄຣິບໂຕເກັບໄວ້ນັ້ນເອງເນາະ. ດຽວຄລິບນີ້ຈະໄປຊື້ໃຫ້ເບິ່ງ ແລ້ວກະຂາຍໃຫ້ເບິ່ງ ເປັນກໍລະນີສຶກສາເນາະ. ທຸກຄົນສາມາດຕິດຕາມເບິ່ງ ແລ້ວກະເອົາໄປຊື້ໄປຂາຍຕາມກັນໄດ້ເນາະ. ຖ້າວ່າໃຜຢາກສຶກສາກະສາມາດເບິ່ງໄດ້ເນາະ. ກ່ອນອື່ນໃຫ້ກົດເຂົ້າທີ່ສາມຂີດຊ້າຍມື ຫຼັງຈາກນັ້ນໄປກົດເຂົ້າບ່ອນຕະຫຼາດ. ຫຼັງຈາກນັ້ນຈະເດ້ງມາໜ້ານີ້ ໜ້ານີ້ແມ່ນການຊື້ຫຼຽນຄຣິບໂຕ ຫຼືວ່າການເທຣດສະປອດເນາະ. ເຮົາກໍສາມາດເລືອກເບິ່ງໄດ້ຢູ່ບ່ອນນີ້ເນາະ ເລືອກເບິ່ງຫຼຽນທີ່ເຮົາຈະຊື້ໄດ້ ມີປະມານ 30 ຫຼຽນ ມີປະມານ 30 ຫຼຽນ ໃຫ້ເຮົາເລືອກເທຣດໄດ້ ເລືອກຊື້ໄດ້ເນາະ. ຕົວນີ້ແມ່ນເປັນກາບຂອງໂດດຄອຍ ຫຼຽນຂອງໂດດຄອຍໄຊເວເນາະ. ດຽວຈະໄປຊື້ບິດຄອຍໃຫ້ເບິ່ງເນາະ ຊື້ເປັນກໍລະນີສຶກສາເນາະ ຊື້ແລ້ວກະຈະຂາຍໃຫ້ທຸກຄົນເບິ່ງເລີຍເນາະ ວ່າຈະໄດ້ກຳໄລຫຼືວ່າຂາດທຶນເທົ່າໃດເນາະ. ຫຼັງຈາກນັ້ນເຮົາກໍເລື່ອນມາລຸ່ມສຸດ ຈະມີປຸ່ມຊື້ ແລະ ປຸ່ມຂາຍເນາະ. ຕອນນີ້ມີຢູ່ປະມານ 8 USDT ເນາະ ຊື້ຂັ້ນຕ່ຳກໍປະມານ 6 USDT ດຽວຂ້ອຍຈະຊື້ຢູ່ 7 USDT ເນາະ ມີ 8 USDT ເດ້. ຫຼັງຈາກນັ້ນກໍປັບເງິນໃສ່ບ່ອນນີ້ ແລ້ວກໍກົດຊື້ໄດ້ເລີຍ ກົດ Buy BTC ບ່ອນນີ້ໄດ້ເລີຍ. ແລ້ວເພິ່ນຈະເດ້ງຖາມລະຫັດຜ່ານທຸລະກຳເນາະ ຫຼືວ່າລະຫັດຖອນເງິນຂອງເຮົານັ້ນແຫຼະເນາະ. ເຮົາກໍໃສ່ລົງໄປ ໃສ່ຖືກຕ້ອງ ກວດລະອຽດແລ້ວ ແລ້ວກໍກົດຢືນຢັນໄດ້ເລີຍ. ເທົ່ານີ້ກໍຖືວ່າສຳເລັດເນາະ. ຖ້າວ່າເດ້ງມາໜ້ານີ້ຖືວ່າສຳເລັດເລີຍ ເພິ່ນແຈ້ງເຕືອນມາເນາະ. ບາດນີ້ເຮົາຈະໄປເບິ່ງຢູ່ໃສເນາະ ເຮົາສາມາດເບິ່ງໄດ້ຢູ່ທີ່ຊັບສິນເນາະ ກົດເຂົ້າທີ່ສາມຂີດຊ້າຍມື ແລ້ວກະມາທີ່ກະເປົາ ມາທີ່ກະເປົາ ແລ້ວກົດໃສ່ພາບລວມບ່ອນນີ້. ຫຼັງຈາກນັ້ນກົດໃສ່ຊັບສິນຂອງສັນ ຫຼັງຈາກນັ້ນຈະເຫັນ BTC ຕົວທີ່ເຮົາຊື້ມາເມື່ອກີ້ນີ້ເນາະ 0.00008 BTC ເນາະ ເພາະວ່າລາຄາປັດຈຸບັນນີ້ຢູ່ທີ່ 77,000 ເນາະ ເຮົາຊື້ພຽງ 7 USDT ກໍຄິດເບິ່ງວ່າຈະໄດ້ໜ້ອຍໄດ້ຫຼາຍປານໃດເນາະ. ບາດນີ້ດຽວຈະຂາຍໃຫ້ເບິ່ງເນາະ ສາທິດວິທີການຂາຍໃຫ້ເບິ່ງ. ເມື່ອກີ້ນີ້ເຮົາຊື້ແລ້ວເນາະ ຖ້າວ່າເຮົາຈະຂາຍ ເຮົາຈະຂາຍຢູ່ໃສບາດນີ້? ກໍໃຫ້ກົດໃສ່ບ່ອນ BTC ບ່ອນນີ້ເລີຍກໍໄດ້ເນາະ ກົດໃສ່ BTC ບ່ອນນີ້ເລີຍກໍໄດ້ ແລ້ວກໍເພິ່ນຈະເດ້ງມາໜ້ານີ້ ເຮົາກໍກົດໃສ່ບ່ອນຂາຍ ກົດໃສ່ຂາຍ. ຫຼັງຈາກນັ້ນກໍຈະກັບມາສູ່ຕະຫຼາດການເທຣດສະປອດຄືເກົ່າເນາະ ກໍເລື່ອນມາລຸ່ມສຸດເນາະ ກໍຈະມີປຸ່ມຊື້ ແລະ ປຸ່ມຂາຍຄືເກົ່າເນາະ. ຖ້າວ່າຂາຍ ເຮົາກໍກົດໃສ່ຂາຍ ເມື່ອກີ້ນີ້ເຮົາຊື້ໄປ 7 USDT ເນາະ ເພື່ອຫັກອອກແລ້ວ ຫັກຄ່າທຳນຽມອອກແລ້ວ ກໍເຫຼືອຢູ່ 6 ຈຸດປາຍເນາະ ຂາດທຶນໜ້ອຍໜຶ່ງ ລາຄາມັນລ່ວງລົງເມື່ອກີ້ນີ້ເນາະ ກໍເຫຼືອຢູ່ 6 ຈຸດປາຍເນາະ. ເຮົາກໍສາມາດຂາຍອອກໄດ້ເລີຍ ສາມາດຂາຍອອກໄດ້ເລີຍ. ດຽວຂ້ອຍຈະຂາຍອອກຢູ່ 6.22 ເນາະ 6.22 ຫຼັງຈາກນັ້ນກໍກົດຂາຍໄດ້ເລີຍ. ຫຼັງຈາກນັ້ນກໍຖືວ່າສຳເລັດເນາະ ສຳລັບການຊື້ຫຼຽນສະປອດ ແລະ ຂາຍຫຼຽນສະປອດ ເປັນກໍລະນີສຶກສາ ຫຼືວ່າສາທິດການຊື້ການຂາຍໃຫ້ເບິ່ງເນາະ. ດຽວເຮົາໄປເບິ່ງເນາະ ຫຼັງຈາກທີ່ເຮົາຂາຍອອກໄປແລ້ວ ກໍເຫຼືອຢູ່ປະມານ 0.00 BTC ເນາະ ເພາະວ່າເຮົາຂາຍອອກເບິດເລີຍ. ເທົ່ານີ້ຖືວ່າສຳເລັດເນາະ ສຳລັບວິທີການສາທິດການຊື້ຂາຍ. ອີກຢ່າງໜຶ່ງທີ່ຈະບອກກໍຄື ຫຼັງຈາກທີ່ເຮົາຊື້ແລ້ວເນາະ ເຮົາສາມາດໂອນອອກນອກໄດ້ຄືກັນ ໂອນອອກໄປເກັບຢູ່ເຊນອື່ນ ຫຼືວ່າໂອນໄປເກັບຢູ່ວໍເລັດຕົວອື່ນກໍໄດ້ຄືກັນ.